ສະບາຍດີຈ້າ ສະບາຍດີພີ່ນ້ອງ ສະຫວັດດີ. ວັນນີ້ເຮົາຈະມາຂຸດເອົາປວກ ເປັນປວກຫອມເດີພີ່ນ້ອງ. ເຫັນແລ້ວຫົວໜຶ່ງ ແຕ່ຫົວມັນນ້ອຍ ໄປຫາເລາະເບິ່ງອີກກ່ອນ. ຫາຂຸດປວກໄປໃຫ້ປາເບິ່ງວ່າປາມັນຊິກິນບໍ່. ເຫັນວ່າປາໝູມັນຈະກິນປວກໄໝ. ນີ້ກໍຫົວປວກນ້ອຍ ຫົວນ້ອຍ ແຕ່ຫົວໃຫຍ່ໆ ເປັນປວກຫອມນະຈ້ະ. ຫາເລາະເບິ່ງຫົວປວກພີ່ນ້ອງ ຢູ່ຕິດປ່າ. ມາເລາະປ່າຍາມແລ້ງ ເຄີຍເລາະແຕ່ຍາມຝົນ ບໍ່ເຄີຍເລາະຍາມແລ້ງ. ເລາະປ່າຍາມແລ້ງ ໂອ້ຍ ຫາປວກ. ປ່າຍາມແລ້ງກໍຊິສີແຫ້ງໆນະພີ່ນ້ອງ ຊິບໍ່ມີຕົ້ນໄມ້. ຫາເລາະປ່າ ເລາະປ່າເອົາປວກເນາະ. ຫາເລາະເບິ່ງຫົວປວກກ່ອນ. ແຕ່ຕອນຍັງນ້ອຍນະ ເຄີຍໄດ້ລ້ຽງປານະ ລ້ຽງປາແລ້ວຫາແຕ່ປວກມາເກືອມັນນະ. ໄຫນຫົວປວກຢູ່ໄຫນ ເຫັນຫຼືຍັງ? ຕອນເຂົ້າມາເຫັນສອງຫົວ ມັນນ້ອຍ ແຕ່ຫົວໃຫຍ່ໆ. ເລາະປ່າຍາມແລ້ງກໍຊິປະມານນີ້ແຫຼະພີ່ນ້ອງ. ພໍແລ້ວຫົວປວກພີ່ນ້ອງ ນີ້ ປວກດຳໆ ເບິ່ງເດີມັນຊິມີອັນນີ້ບໍ່ ສາປວກອັນນີ້ແຫຼະ ໄປເກືອປາ ມີຢູ່ເດ້ເນາະ. ຊິຂຸດເບິ່ງກ່ອນ. ເປັນຫົວປວກ ເປັນຊົງຄືຊິຢາກຮ້າງ. ໂອ້ຍ ບໍ່ໄດ້ຮ້າງດີກວ່າ. ນີ້ປວກ ປວກທີ່ເຮົາຈະໄປໃຫ້ປາ. ຫົວທີສອງຈ້າ ມີປວກພີ່ນ້ອງ ສອງຫົວ ສອງຫົວຈ້າ. ຫົວນີ້ມັນນ້ອຍ ສອງຫົວໄປເສຍກ່ອນນະຄະ ໄປລອງດູ. ປະ ເຮົາໄປໃຫ້ອາຫານປາກັນ. ປາຍັງບໍ່ທັນໄດ້ຫັດເກືອ ຈັກມັນຊິກິນຫຼືບໍ່ພີ່ນ້ອງ. ຕ້ອງຫັດເກືອກ່ອນ. ໂອ້ ປວກຫຼາຍໆ. ນບໍ່ຮູ້ດອກວ່າປາ ປາມັນບໍ່ໄດ້ຫຼາຍດອກ. ສາບັກໃຫຍ່ປາ 500 ໂຕ ປ້າ ປວກກະຕັ້ງມາກອີ່ຫຼີ ຮັງນ້ອຍນະ ຕັ້ງມາກຄັກອີ່ຫຼີນີ້. ບໍ່ມີປາມາເລີຍ. ມາກຄັກອີ່ຫຼີ ລໍປວກສະບາຍຫຼາຍ. ເບິ່ງປວກແລ້ວງາມໆ ໄດ້ຫຼາຍພີ່ນ້ອງ. ລໍເບິ່ງ ຄັນເຮົາບໍ່ຢູ່ມັນຊິຂຶ້ນມາກິນບໍ່? ປາຍັງບໍ່ໄດ້ເຄີຍເກືອເນາະ. ປາມັນໜ້ອຍພ້ອມ ມັນແບບວ່າ ມັນບໍ່ໄດ້ຮູ້ບ່ອນກິນ. ປວກມາກຄັກຂະໜາດ ຂາວເຕັມຢູ່ປວກ. ລໍລຸ້ນ ລໍລຸ້ນພີ່ນ້ອງ ມັນຊິຂຶ້ນມາກິນບໍ່? ບໍ່ຂຶ້ນເຮົາກິນ ເຮົາກໍປະໄວ້ ໄລ່ໄປເລື້ອຍໆ ມັນກໍຂຶ້ນມາກັດກິນເອງ. ເດ້ ມາແລ້ວ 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 ມາແລ້ວ. ເພິ່ນຂຶ້ນມາກິນຢູ່ເດ້ພີ່ນ້ອງ ເພິ່ນຂຶ້ນມາ ເພິ່ນຍັງຢ້ານຂຶ້ນມາກິນບໍ່ຫຼາຍ. ເພິ່ນເຫັນຈວດໆໆໆ ມາເທື່ອລະບາດຢູ່ ຍັງບໍ່ຊິນເນາະ ກັບມັນປາຍັງບໍ່ທັນໄດ້ຫຼາຍ ປາຍັງໜ້ອຍ ຍັງບໍ່ ສັບປະໄວ້ ແລ້ວເພິ່ນກໍມາກິນເອງ. ປວກ ປວກ. ປາເຂົາເຈົ້າດຸດສວນ. ຊິໄປຫົດຕົ້ນໄມ້ຕໍ່ກ່ອນ ຫົດຕົ້ນໄມ້ຕັ້ງແຕ່ເບິດມື້ພີ່ນ້ອງ ເປີດນ້ຳໃສ່ຕົ້ນໄມ້ ເພາະວ່າ ເອົາໝາກໂມມາຖິ້ມລົງນຳ ເປີດນ້ຳໃສ່ຕົ້ນໄມ້. ອັນເດ ເພິ່ນມາກິນນະພີ່ນ້ອງ ອັນເດ ມາກິນເປັນບາດ ຍັງຕື່ນສຽງເຮົາຢູ່. ປະຢັດຄ່າໃຊ້ຈ່າຍຈ້າ ໄປຂຸດປວກມາໃຫ້ປາຈ້າ ເພາະມັນກິນປວກເດ້. ເຫື່ອແຕກເຫື່ອແຕນ ຊິຝາກບັນຍາກາດໄວ້ສ່ຳນີ້ແຫຼະພີ່ນ້ອງ. ເພິ່ນມາກິນປວກ. ສຽວ ຊິຝາກບັນຍາກາດໄວ້ສ່ຳນີ້ແຫຼະ ດຽວໄປເປີດນ້ຳໃສ່ຕົ້ນໄມ້ຕໍ່ກ່ອນ ເພາະວ່າຫົດຕົ້ນໄມ້ຢູ່ເບິດມື້ພີ່ນ້ອງ. ເປີດວ່າຄຸມໜຶ່ງນາງຊິເປີດປະມານ 10 ນາທີ ໃຫ້ນ້ຳມັນລົ້ນ ແບບວ່າໃຫ້ນ້ຳມັນຫຼາຍໆຫັ້ນນະ ມັນຈັ່ງຢູ່ໄດ້ດົນ. ແຕ່ຕອນນີ້ຕົ້ນໄຊເກົາຫຼີກໍກຳລັງຂຽວງາມ ອີ່ຫຍັງກໍງາມແລ້ວພີ່ນ້ອງ. ຝາກບັນຍາກາດໄວ້ສ່ຳນີ້ແຫຼະຈ້າ ຂອບຄຸນທຸກຄົນນະຄະທີ່ຕິດຕາມ.